30 ລ້ານ. ໂດຍ. ແພງບໍ່ຫຼືຖືກ? ແພງຢູ່ເນາະ. ໂດຍ. ເປັນຈັ່ງໃດ ອາຈານລາວມາແຈ້ງຂ່າວດີມື້ວານນີ້ ດີໃຈບໍ່? ດີໃຈແຮງ. ດີໃຈແຮງເນາະ. ແຕ່ວ່າທາງລາວບ່າວບອກເນາະ ເຮັດຫຍັງ ເຮັດຫຍັງ ໃຫ້ເຮັດຫຍັງ? ຮຽນເກັ່ງ. ໂດຍ ຕັ້ງໃຈ. ອໍ ເພິ່ນຕໍ່ຢູ່ນີ້ເອີຍ. ເອົ້າ ນັ່ງໂອ້ລົມນຳນ້ອງເພິ່ນກ່ອນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ໂດຍ ສະບາຍດີທາງນ້ອງໃຈດີນຳພີ່ນ້ອງເນາະ. ເບິ່ງກ່ອນ ມື້ກີ້ນີ້ໄມ້ເບິດເນາະ. ປ້າລຸງເພິ່ນ ອັນໄມ້ນະບ່າວເບິດເນາະ. ໂອ້ລົມເລື່ອງຄ່າຊ່າງ ເປັນໄດ້ຄ່າຊ່າງເພິ່ນ 30 ລ້ານ. ໂດຍ. ແພງບໍ່ຫຼືຖືກ? ແພງຢູ່ເນາະ. ໂດຍ. ເປັນຈັ່ງໃດ ອາຈານລາວມາແຈ້ງຂ່າວດີມື້ວານນີ້ ດີໃຈບໍ່? ດີໃຈແຮງ. ດີໃຈແຮງເນາະ. ແມ່ເຈົ້າເດຊະ? ແມ່ກໍດີໃຈ. ແມ່ກໍດີໃຈ. ໂດຍ. ເນາະ ເອົາ ຄັນວ່າທີມງານເຂົ້າມາກໍມີແຕ່ຝາກໃຫ້ແມ່ເຈົ້າຂອບບຸນຂອບຄຸນນຳທີມງານເດີ. ໂດຍ. ນຳມັນຜູ້ໃຫຍ່ໃຈດີເພິ່ນນຳເດີ. ໂດຍ. ເນາະ ເພາະວ່າທາງນ້ອງໃຈດີເພິ່ນຊິຮູ້ຢູ່ດອກພີ່ນ້ອງເນາະ. ທາງແມ່ເພິ່ນກໍບໍ່ຄ່ອຍເວົ້າປານໃດ ຄັນວ່າບໍ່ຖາມຫັ້ນນະພີ່ນ້ອງເນາະ. ໃສ່ ເຫັນແຕ່ລາວໃສ່ເສື້ອຕົວເກົ່າ ລາວບໍ່ມີເສື້ອໃສ່ບໍ່ລະແມ່ເຈົ້າ? ບໍ່. ບໍ່ມີເສື້ອໃສ່ເລີຍ. ໂດຍ. ເນາະ ເອົ້າ ບາດນີ້ເຮືອນຊານບ້ານຊ່ອງກະກຳລັງຊິເລີ່ມຂຶ້ນເນາະ. ຈື່ໄດ້ແຕ່ວ່າທາງລາວບ່າວບອກເນາະ ເຮັດຫຍັງ ເຮັດຫຍັງ ໃຫ້ເຮັດຫຍັງ? ຮຽນເກັ່ງ. ໂດຍ ຕັ້ງໃຈ ບໍ່ຕ້ອງຮຽນເກັ່ງດອກຫຼາຍ ໃຫ້ເຈົ້າຕັ້ງໃຈເອົາກໍພໍເດີ. ໂດຍ. ເນາະ ບໍ່ຕ້ອງໄປເກັ່ງຄືໃຜກໍໄດ້ ຂໍແຄ່ເຮົາບໍ່ຂາດຮຽນເນາະ ໄປໂຮງຮຽນສະໝ່ຳສະເໝີ ກັບມາເຮືອນອ່ານໜັງສື ຂຽນໜັງສື ຮຽນຂຽນ ຮຽນອ່ານ ເປັນແນ່ນອນ. ຖ້າບໍ່ເປັນນີ້ ນ້າບ່າວຊິໄປບວດ ຄັນເຈົ້າເຮັດແນວນັ້ນ. ຄັນເຈົ້າຫັດອ່ານຫັດຂຽນ ຄັນເຈົ້າບໍ່ຮຽນບໍ່ໄດ້ນີ້ ນ້າບ່າວຊິໄປບວດ. ເນາະ ເອົາ ເນາະ ເອົາ ພໍໄດ້ຊົນຮົ່ມຊົນເງົາແຕ່ນຳຕົ້ນບັກລຳໄຍນ້ອຍນີ້ແຫຼະ ຊຸມເຮົາກໍໄດ້ເນາະ. ລາວບໍ່ໄດ້ກິນເຂົ້າບໍ່? ຍັງ ພາອອກມາເລີຍ ມື້ເຊົ້ານີ້ກໍໄດ້ ກັບທາງບ່າວບຸນບ້ານປ່າເພິ່ນເນາະ ມາພໍດີທັນທີມງານພໍດີພີ່ນ້ອງເນາະ. ບໍ່ຕ້ອງເສົາເພິ່ນໄປນີ້ເນາະ ຄືຟ້າຝົນຊິຕົກນີ້ແຫຼະເນາະ. ນຳທາງບ່າວເຜິ້ງກໍມີຢູ່ 7 ລ້ານຄືເກົ່າເດີພີ່ນ້ອງເດີເນາະ. ຖ້າຊື້ອຸປະກອນເພີ່ມເຕີມ ເພາະວ່າຂາດເຫຼືອຫຍັງແດ່ເນາະ ເປັນໃບປະຕູບໍ່ ບານປະຕູບໍ່ ສົມທົບໄມ້ເຊີລາບໍ່ເນາະ ລູກຕົງລູກຕິ່ງ ຕະປົງຕະປູ ອັນໃດກໍຈັ່ງວ່າກັນໄປພີ່ນ້ອງເນາະ. ຄ່າສ້າງ 30 ລ້ານ ຕອນແລກເພິ່ນເວົ້າ 45 ລ້ານບໍ? ໂດຍ. 45 ລ້ານ ອາຈານລາວຈົນຊິຫງາຍເງີ້ບໍ? ເນາະ ຫ່າງກັນປີໜຶ່ງໂລດ ວ່າຊິຂຶ້ນມາເປັນອັນນັ້ນ ຊິທົບເຄິ່ງ ປ້າ ພີ່ນ້ອງເນາະ ຕື່ນຄືກັນແຫຼະເນາະ. ຈັກໜ້ອຍແລ້ວລາຄາ 45 ລ້ານເພິ່ນວ່າເນາະ. ກິນແລ້ວບໍ່ເຂົ້າເຈົ້ານະ? ກິນເຂົ້າແລ້ວບໍ່? ໂດຍ. ກິນແລ້ວເນາະ. ເອົາ ພີ່ນ້ອງເນາະ ນ້າບ່າວກໍຊິເມືອມື້ນີ້. ວ້າ ນ້າບ່າວເມືອໄວຕະຫຼອດ. ບໍ່ ນ້າບ່າວຊິເມືອເອົາລົດເນາະ. ຈະກັບເອງບໍ່? ໂດຍ ເມືອເອົາລົດ ປະມານມື້ສອງມື້ມາເນາະ ເພາະວ່າຊີ້ແຫຼະ. ບ່າວເມືອມື້ນີ້ບໍ່? ແມ່ນ ຊິເມືອປະມານ 3 ໂມງກັບບ່າວບຸນສາລະວັນ ເພິ່ນຊິເມືອວຽກເລີຍເນາະ. ມີ FC ມາຈາກຕ່າງປະເທດບໍ ເພິ່ນຊິ ໂດຍ ໄປຮັບອັນນັ້ນເນາະ. ຈັກເພິ່ນຊິຂຶ້ນມາຮອດພີ້ນຳຫຼືບໍ່ ຫຼືວ່າຊິຮອດຊິໂນ. ໂດຍ 16 ກໍຂຶ້ນມາແລ້ວເນາະ. ວັນທີອັນ 16 ນ້າບ່າວກໍຂຶ້ນມາແລ້ວເນາະ. ຂຶ້ນມາພ້ອມບ່າວບຸນເພິ່ນບໍ່ ຫຼືວ່າຊິເອົາລົດຂຶ້ນມາເອງພີ່ນ້ອງເນາະ. ເອົາ ບາງເທື່ອບາງທີກະ ໝູ່ກະໄປທາງໜຶ່ງ ເຮົາກະໄປທາງໜຶ່ງຫັ້ນນະພີ່ນ້ອງເນາະ. ກະມາກັບໝູ່ຊີ້ກະສະບາຍດີພີ່ນ້ອງເນາະ ແຕ່ວ່າເອົາລົດມາໄວ້ຂີ່ກະດີຄືກັນເນາະ ກະດີຄົນລະແບບ. ຂີ່ນຳໝູ່ກະດີເນາະ ບໍ່ຕ້ອງກັງວົນຫຍັງ ແຕ່ວ່າເຮົາເອົາລົດມາເຮົາກະກັງວົນເລື່ອງລົດລາງພາຫະນະເສຍ ຕົກເຫຍເສຍຫາຍເນາະ ຄ່າສ້ອມບຳລຸງໃນການເດີນທາງອີກ ເລື່ອງນ້ຳມັນອີກເນາະ. ເຮົາໄປນຳໝູ່ຍັງວ່າຊື້ແຕ່ນ້ຳແຕ່ໃນກັບພວກແຕ່ສູ່ໝູ່ກິນນີ້ກະ ວ່າກັນໄປຊັ້ນຊະພີ່ນ້ອງເນາະ. ເອົາລົດມາເອງນີ້ຮັບຜິດຊອບຫຼາຍເດ້ພີ່ນ້ອງເນາະ ເລື່ອງນ້ຳມັນອີກ. ເອົາ ທຸກຢ່າງກໍຍ່ອມມີຄ່າເສຍຫາຍ ຄ່າໃຊ້ຈ່າຍເບິດພີ່ນ້ອງເນາະ. ເວົ້າຜິດຂໍໂທດຂໍອະໄພຫຼາຍເນາະ. ຟັງເບິ່ງ ບາງທີກໍບ່າວບໍ່ໄດ້ເມືອບໍ່ຈັກ. ບໍ່ໄດ້ເມືອບໍ່? ຈັ່ງວ່າ ດີໃຈ ດີໃຈອີກແລ້ວ. ເອົາເນາະ ຕ້ອງຄົ້ນຄວ້າບົດຮຽນໃຊ້ໂທລະສັບຕົວນີ້ລະ. ໝົດແບັດ ໝົດແບັດ. ສາກຢູ່ໂຮງງານ. ສາກຢູ່ໂຮງງານ ຄືບໍ່ສາກຢູ່ເຮືອນນີ້? ບໍ່ມີສາກ. ບໍ່ມີສາຍສາກ. ໂດຍ. ເອົ້າ ສາຍສາກ ສາກ ສາຍສາກພໍ່ນ້ອງລຽງ. ອໍ ຢູ່ພຸ້ນໄປຢືມສາຍສາກພໍ່ນ້ອງລຽງ. ໂດຍ. ເອົາເນາະ ກະມີແຕ່ຊິແຈ້ງທາງຄອບຄົວອັນອ້າຍມົນສະແຫວງເພິ່ນພີ່ນ້ອງເນາະ ຢູ່ຝັ່ງທາງຕ່າງປະເທດ ແຕ່ທາງຫົວເພິ່ນຊິແຈ້ງທາງອ້າຍເພິ່ນໄປເນາະ. ອ້າຍເພິ່ນກໍຢາກໃຫ້ນ້ອງໃຈດີໄດ້ເຮືອນຊານບ້ານຊ່ອງເນາະ ກະ ໂອ້ຍ ອ້າຍເພິ່ນຄືຊິດີໃຈເນາະ ຄັນອ້າຍເພິ່ນໄດ້ເຫັນຄລິບນີ້ນະເນາະ. ແລ້ວກະຝາກຂອບໃຈທາງພໍ່ໃຈດີທາງຝັ່ງໄທນຳອີກພີ່ນ້ອງເນາະ ທີ່ວ່າເພິ່ນສົມທົບມາບ້ານນ້ອງໃຈດີ ຊື້ກັບເຂົ້າກັບນ້ຳຮອບກ່ອນນັ້ນພີ່ນ້ອງເນາະ. ເອົາເນາະ ເພາະວ່າ 18 ລ້ານ ນຳອາຈານລາວມີຢູ່ເທົ່າໃດ 70 ປາຍ ຄື 80 ປາຍພີ່ນ້ອງເນາະ. ໃຫ້ເພິ່ນສັ່ງໄມ້ເອົາໂຕໜັກໆກ່ອນເນາະ. ທາງເຮົານີ້ໄວ້ຊື້ອຸປະກອນມາຍິກມາຍ່ອຍເນາະ. ຊື້ມາຍິກມາຍ່ອຍນີ້ ຕ້ອງເປັນທາງບ່າວຕູນກໍໄດ້ພີ່ນ້ອງ ເພາະວ່າເພິ່ນມີລົດຈັກ ທາງບ່າວບຸນເພິ່ນປ່າກໍໄດ້ພີ່ນ້ອງເນາະ ເອົາແລ່ນໄປຊື້ເນາະ. ມີແຕ່ນີ້ແຫຼະ ຊິໂອ້ລົມເລື່ອງບ່າເສົາກັນໃໝ່ເນາະ ຖ້າວ່າບໍ່ໄດ້ຫຼືຈັ່ງໃດ ຂຶ້ນມາແລ້ວແກ່ຂຶ້ນມາເລີຍເນາະ. ທາງບ່າວຕູນເພິ່ນຈັບຈອງພີ່ນ້ອງ ທາງບ່າວຕູນເພິ່ນຈັບຈອງໄວ້ວ່າຊິເອົາບ່າເສົາ ຊັ້ນຊະເນາະ. ເອົາ ຖ້າວ່າ ອັນວ່າເງິນ ຫຼືວ່າງົບພໍແລ້ວເນາະ ທາງເຮົາກໍຊິເອົາໄວ້ພຸ້ນແຫຼະ ຂຶ້ນເຮືອນຊານບ້ານຊ່ອງຂອງນ້ອງເພິ່ນເນາະ. ຊ່າງເພິ່ນບໍ່ໄດ້ບອກບໍ່ວ່າມື້ໃດເພິ່ນຊິມາເລີ່ມລະ? ພໍດີແຫຼະ ບ່າວຂຶ້ນມາຮອບໜ້າເນາະ ເມືອຫາສອງສາມມື້ ພໍດີເລີຍເນາະ. ພໍດີເລີຍນະ ບ່າວກໍຊິຂຶ້ນມາໃນຊ່ວງນັ້ນແຫຼະພີ່ນ້ອງເນາະ. ແມ່ບ່າວໄກ່ກໍກັບມາແລ້ວຕິເນາະ. ລາວຊື່ຫຍັງກໍເມຍລາວນະ? ຊື່ຫັນ. ຫັນ ສາວຫັນຈັກປີເນາະ? ຄືຊິບໍ່ເຖົ້າພີ່ນ້ອງເນາະ ຄືຊິ 20 ປາຍ. ເປັນລຸ້ນນ້ອງບ່າວເພິ່ງຢູ່ບໍ່ຈັກ. ຄິດວ່າສ່ຳແມ່ແຕງກິງ. ສ່ຳບໍ່? ແມ່ແຕງກິງຈັກປີແລ້ວ? 28 ບໍ່ຮູ້ກັນ. 27 28 ບໍ່ນະ? ບໍ່ຮູ້ ຂ້ອຍບໍ່ຮູ້. ບໍ່ໄດ້ຖາມເພິ່ນ ເອົາ ບໍ່ເປັນຫຍັງເນາະ. ເວົ້າຄິດວ່າເທົ່າໃດ? 30 ປາຍບໍ່ຈັກ ຮອດບໍ່? ບໍ່ຮູ້ກັນ. ເອົາເນາະ ມື້ກີ້ນີ້ກໍພາກັນຖຽງເລື່ອງໄຟ ອັນບ້ານນ້ອງແຕງກິງຢູ່ພີ່ນ້ອງເນາະ. ເອົາ ພາກັນເຂົ້າໃຈກັນຜິດເນາະ ຜູ້ໜຶ່ງວ່າແນວໜຶ່ງ ຜູ້ໜຶ່ງວ່າແນວໜຶ່ງເນາະ ຜູ້ຟັງວ່າແນວໜຶ່ງເນາະ. ຄືໄຟໃນບ່ອນນີ້ພີ່ນ້ອງເນາະ ມີເພິ່ນຕໍ່ມາຈາກຜູ້ທີ່ມີໝໍ້ແປງ ຫຼືວ່າໝໍ້ແປງ ຫຼືວ່າໝໍ້ກະຈາຍໄຟຫັ້ນນະ ຢູ່ທາງບ້ານໜອງແດງພຸ້ນແຫຼະເນາະ ຫຼືບ້ານກະດັບພຸ້ນແຫຼະ ຢູ່ໃນນີ້ ຄືເພິ່ນນັ້ນບໍ່ແມ່ນຂອງລັດເນາະ ບໍ່ແມ່ນຂອງອັນໜ່ວຍງານໄຟຟ້າ ຄືເພິ່ນນີ້ຊື້ໝໍ້ແປງມາລົງເອງວ່າຊັ້ນຊະເນາະ ຊື້ໝໍ້ແປງມາລົງເອງປຶບ ແລ້ວເພິ່ນກໍຂາຍໄຟຕໍ່ວ່າຊັ້ນຊະເນາະ. ຄືເພິ່ນ ໃຜຢາກເຂົ້າໄຟຟ້າເນາະ ຢາກຊື້ໝໍ້ແປງໃໝ່ກໍໄດ້ເນາະ ຢາກໄປຂໍຊື້ນຳເພິ່ນຕໍ່ກໍໄດ້ ແຕ່ເຮົາກໍຕ້ອງມາຈ່າຍຄ່າໄຟເອງທຸກເດືອນອີກຄືເກົ່າເນາະ. ເພິ່ນຊິຂາຍເທົ່າໃດ ດຶງອອກມາແຕ່ລະເທື່ອ ເພິ່ນຊິຂາຍຖືກບໍ່ ຫຼືເພິ່ນຊິຂາຍແພງກວ່ານັ້ນບໍ່ ກະສຸດແລ້ວແຕ່ເພິ່ນນະເນາະ ຢູ່ທີ່ຄວາມພໍໃຈເຮົາຊື້ວ່າຊັ້ນຊະເນາະ. ນ້ຳປະປານີ້ໄປໃຊ້ນຳນ້ອງໃຈດີ ນ້ອງແຕງກິງກໍໄດ້ ໂດຍ ອາບນ້ຳອາບໃນນີ້ແຫຼະ. ບັດສົມມຸດຊ່າງມາເຮັດເຮືອນເຮັດຊານນີ້ ຊິເອົາຫຍັງໃຫ້ເພິ່ນກິນບາດ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຖ້າມີໜໍ່ໄມ້ ຫາໜໍ່ໄມ້. ໂອ້ຍ ໜໍ່ໄມ້ນີ້ຫາງ່າຍຢູ່ເນາະ ກິນແຕ່ໜໍ່ໄມ້ຫຼາຍນີ້ ຊ່າງເຮັດເຮືອນນານແລ້ວໃດ໋ ເພິ່ນບໍ່ມີແຮງເນາະ. ຕ້ອງຫາແນວແຊບໆແດ່ມາໃຫ້ເພິ່ນກິນເນາະ. ມີແຕ່ສອງສາມມື້ກະຊີ້ນປາຂາໄກ່ກະໄດ້ເນາະ ສ່ຳເຮົາມີຫັ້ນແຫຼະເນາະ. ໂດຍ ເອົາ ແຕ່ທາງທີມງານກະມື້ໃດບໍ່ຂັດສົນນີ້ກະມີກະຊື້ມາຝາກທາງເພິ່ນ ພີ່ນ້ອງ ຄືເຫັນຫັ້ນແຫຼະເນາະ. ຊື້ເອັມຮ້ອຍ ເອັມຮ້ອຍກະ 60-70 ພັນເນາະ ແຕ່ລະເທື່ອກະໄດ້ກະເກືອບ 100 ບາດພຸ້ນໃດເນາະ. ແຕ່ລະເທື່ອ ສົມມຸດວ່າມື້ໜຶ່ງສອງເທື່ອນີ້ກະ ໂອ້ຍ ເຈັບໜັກເຕີບຢູ່ໃດ໋ ພີ່ນ້ອງເນາະ. ເອົາ ກະຕາມເຫື່ອແຮງເນາະ ຕາມກຳລັງເຮົາເນາະ. ໂອ້ຍ ພີ່ນ້ອງເອີຍເນາະ ຝົນຊິຕົກລັດທາງບໍ່ຈັກນີ້ກະໄດ້. ແມ່ເຈົ້າດີໃຈບໍ່ ໃຫ້ເວົ້າເລີຍມື້ວານນີ້ເນາະ? ດີໃຈ ດີໃຈແຮງ. ເຫັນວ່າແມ່ນແມ່ເຈົ້າບໍ່ນະ? ໂດຍ. ເສື້ອຜ້າລາວຮອດບໍ່ມີຊ້ຳຕິ? ໂດຍ. ເປັນຈັ່ງໃດ ສຽງຄົນຫຍອກຄົນຍ່າງຄ່ຳຄືນບໍ່ມີແລ້ວເນາະ? ສຽງຄົນຍ່າງແຖວເຮືອນເຈົ້າບໍ່ມີແລ້ວບໍ່ ຄ່ຳຄືນ? ບໍ່ຮູ້ຄືກັນ. ໂອ້ ເຈົ້າໄປນອນຢູ່ໂຮງງານເນາະ? ໂດຍ. ແມ່ເຈົ້າບໍ່ນະ? ແມ່ເຈົ້າ. ໂອ້ຍ ດີໃຈເດ້ເນາະ ພີ່ນ້ອງເນາະ ຄວາມຝັນນ້ອງເພິ່ນຊິເປັນຈິງເນາະ. ນີ້ເຮືອນຕັ້ງຢູ່ນີ້ ເດີນຈະຮອດນີ້ເນາະ. ອັນນີ້ກະບໍ່ຕ້ອງມ້າງອອກດອກ ເອົາເຈາະຂ້າງອອກ ເຮັດເປັນເຮືອນຄົວເນາະ. ບໍ່ຕ້ອງໃຫ້ມັນປິດທຶບຈັ່ງຊີ້ໄດ໋ ເຈາະອອກຂ້າງໜຶ່ງ ເຮັດຊານໃສ່ກະໄດ້ ເຮັດຜະໜັງກາດໃສ່ ເຮັດທາງຂຶ້ນດີໆນະ ເຮັດທາງຂຶ້ນໃໝ່ກະໄດ້ເນາະ. ເປີດຝາຂ້າງອອກເຄິ່ງໜຶ່ງກະໄດ້ ບໍ່ໃຫ້ອາກາດມັນອັບເອົ້າ. ໂດຍ. ເນາະ ຕອກອອກ ພີ່ນ້ອງເນາະ. ເອົາ ຟັງເບິ່ງ ລຸ້ນເບິ່ງວ່າເຮົາຊິມີໄມ້ເຫຼືອບໍ່. ຖ້າວ່າມີໄມ້ເຫຼືອ ຫຼືວ່າໄມ້ໄຜ່ ໄມ້ສັງໄພ ໄມ້ໄຜ່ ກະເຮັດໄດ້ຄືກັນເນາະ. ຕັດເອົາຝາກະຈາດອອກ ແລ້ວກະເອົາຕະປູມາຕອກເປັນຂັ້ນຜະໜັງ ຫຼືວ່າເປັນລູກຕິ່ງແນວກັ້ນຫັ້ນນະ ຈັ່ງຊັ້ນກະໄດ້. ເຮົາບໍ່ຕ້ອງມ້າງອອກເບິດກະໄດ້. ມັນກາງຄືນມັນກະບໍ່ໄດ້ຮົ່ວ ເພາະວ່າຜະລຶກເດ້ນີ້ເນາະ ຕາມເບິ່ງ ເພາະວ່າສັງກະສີລຸ້ນເກົ່ານີ້ເນາະ. ເຮັດເປັນເຮືອນຄົວຫ້ອງຄົວໄວ້ເຮັດຢູ່ເຮັດກິນເລີຍເນາະ. ແບບບ້ານນີ້ມີຢູ່ແລ້ວພີ່ນ້ອງເນາະ ຊິເປັນແບບບ້ານນ້ອງອາເຈືອງວ່າຊັ້ນຊະເນາະ ແຕ່ວ່າຕ່າງທີ່ເສົາເນາະ. ປັດຈຸໄນ ປັດຈຸໄນ ເຮີ້ຍ ປັດຈຸໄນ ເນາະ ມາພີ້ເອີຍ ມາພີ້. ໂອ້ຍ ວ້າວ ໄມ້ເພິ່ນອ່ອນ ມາພີ້ເອີຍ ມາພີ້ ມາທາງນີ້ກະໄດ້. ເອີຍ ເອີຍເນາະ ໝວກຂຽວໜຽວສັບເນາະ. ສະບາຍດີປ້າລຸງເພິ່ນແດ່ເຈົ້າ. ສະບາຍດີປ້າລຸງເພິ່ນແດ່. ໂດຍ ສະບາຍດີ. ເປັນໃດບາດນີ້ເນາະ ດີໃຈບໍ່? ດີໃຈ ດີໃຈຢູ່ເນາະ. ເອົາ ຕໍ່ໄປນີ້ກະໃຫ້ມີແຕ່ແນວດີໆເຂົ້າມາໃນຊີວິດເຈົ້າເດີ. ໂດຍ ຊື່ແນວໃດເກາະ ລືມແລ້ວ. ຊື່ລີ. ແມ່ລີເນາະ. ຈັກປີແລ້ວເຈົ້າ? ໄດ້ລະ 30 ປາຍ. 30 ປາຍ. ຊື່ລີ. ລີເນາະ 30 ປາຍ. ຈະດີກະ 12 ແລ້ວ. 12 13 ບໍ່ຮູ້ຄືກັນ. 13 12 ບໍ່? ໂອ້ 12 ໜ້າຊິ 12 ແລ້ວພີ່ນ້ອງເນາະ. ເນາະ ກະມີແຕ່ ແລະ ເບິ່ງທາງຊ່າງເພິ່ນເຂົ້າມາ ມີແຕ່ວ່ານ້ຳຢູ່ນ້ຳກິນໃຫ້ຊ່າງເພິ່ນກິນ. ບໍ່ມີ ມີແຕ່ນ້ຳກອກ ນ້ຳເຢັນ. ໂດຍ ໂດຍເນາະ ກະໃຫ້ໃສ່ກະຕຸກ ໃຫ້ໃສ່ຫຍັງໄວ້ກະໄດ້ເນາະ ໃຫ້ໃສ່ກະຕຸກໄວ້ ເວລານັ້ນກະເອົາມາຕັ້ງໄວ້ໃຫ້ເພິ່ນເນາະ. ບາງເທື່ອເພິ່ນກະຊິຊື້ນ້ຳດື່ມຕຸກ 20 ລິດຕັ້ງໄວ້ດອກເນາະ. ລົດເພິ່ນມາກະບໍ່ແພງ ພຽງ 7-8 ພັນ ຊື້ເພິ່ນກະໄດ້ ຊື້ເປັນກະຕຸກຕັ້ງໄວ້ໃຫ້ເພິ່ນ. ບັດຄວາມຢູ່ຄວາມກິນເດ້ຊະເອື້ອຍ? ບໍ່ມີ ບໍ່ມີເລີຍເນາະ. ອ້າວ ສົມມຸດວ່າແຂກມາຢູ່ເຮືອນນີ້ ເຮົາຊິຫາຫຍັງໃຫ້ເພິ່ນກິນ ບໍ່ມີເລີຍ. ບໍ່ ບໍ່ມີເລີຍ ຕິບເຂົ້າຍັງບໍ່ມີ. ຕິບເຂົ້າກະບໍ່ມີ. ໂດຍ ໃສ່ເຂົ້າຍັງບໍ່ມີ. ອ້າວ ບັດກິນເຂົ້າແຕ່ລະມື້ເດ້ຊະ? ໃສ່ຢູ່ໃນຫວດນັ້ນແຫຼະ. ຢູ່ໃນຫວດເລີຍ? ໂດຍ ໃສ່ຖ້ວຍ. ຄະລຳບ້ານເຮົາພີ່ນ້ອງເນາະ ບ້ານເຮົາຊິເອີ້ນວ່າຄະລຳ ເອົາທີ່ຈິງມັນເປັນແຄ່ຄຳອຸບາຍ ກົນອຸບາຍຊື່ໆເນາະ. ຄະລຳທີ່ແທ້ມັນບໍ່ໄດ້ຄະລຳດອກ ທີ່ຈິງມັນແຄ່ຢາກເຮັດໃຫ້ເຮົາມີລະບຽບເນາະ. ຳຂຶ້ນມານີ້ຄືຄົນດູບາຍ ບໍ່ໃຫ້ໃສ່ກິນຄາຫວດ ໃຫ້ໃສ່ຕິບເຂົ້າເນາະ. ເອົາ ດຽວຖ້າວ່າເບິ່ງເຫັນໃນທາງບ່າວເຜິ້ງຊິຈັບຫຍິບມາໃຫ້ເດີ ຫາດຶງເອົາແຖວຫົນທອງຫົນທາງອະໄລມາໃຫ້ເນາະ. ຕັ້ງບໍ່ມີອີ່ຫຼີນີ້ບໍ່? ໂດຍ. ເອົາ ແຕ່ກ່ອນມີຢູ່ ແມ່ເຖົ້າໃຫ້ນະ ເພາະວ່າແລະນະ ເຮັດຂາດ. ອັນໜຶ່ງແຕ່ອັນໜຶ່ງແຕ່ເຂົ້າ ໂດຍ ຕິບເຂົ້າເກົ່າແມ່. ໂດຍ ເອົາຕິບເຂົ້າເກົ່າແມ່ມາໃຫ້ ໃຊ້ບໍ່ໄດ້ແລ້ວ. ໂດຍ ໂດຍ ເອົາ ດຽວເຫັນຕາມຖະໜົນຫົນທາງ ຖ້າບ່າວເຜິ້ງຊິດຶງຍາດເອົາມາເລີຍເດີ. ດຽວບ່າວເຜິ້ງຊິເບິ່ງມາໃຫ້ພີ່ນ້ອງເນາະ ແຕ່ກະຈັກຊິຂະໜາດສ່ຳໃດ ສາມຄົນແຕ່ວ່າເນາະ ຕິບເຂົ້າ ໃສ່ເຂົ້າກິນກໍບໍ່ມີ ວ່າດອກເນາະ. ກ້ວຍກໍບໍ່ມີ ສວນກ້ວຍກໍບໍ່ມີ. ສວນກ້ວຍກໍບໍ່ມີ. ແມ່ນ. ອ້າວ ເຈົ້າມີແຕ່ດິນບໍ່ນີ້ບໍ່? ໂດຍ. ດິນນັ້ນ ດິນກໍບໍ່ມີ ນີ້ກໍດິນ ບໍ່ ເຂົາວ່າເຮັດສວນມັນນັ້ນ ດິນເຂົາ. ອໍ ດິນເຂົາ. ສວນມັນກໍດິນຄົນແຕ່ສະແດງ. ໂດຍ ສວນມັນ ບັດເຂົາເອົາກໍບໍ່ມີດິນເຮັດ. ມີແຕ່ ໂດຍ ມີດິນແມ່ເຖົ້າ. ນີ້ ຢູ່ນີ້ກໍດິນແມ່ເຖົ້າ. ດິນແມ່ເຖົ້າກໍດິນແມ່ເຈົ້າແລ້ວ. ເອີ. ເພິ່ນກໍແບ່ງໃຫ້ເຈົ້າເລີຍນີ້ ເນາະ ພໍ່ແມ່ເພິ່ນກໍແບ່ງໃຫ້ລູກເບິດສູ່ຜູ້ສູ່ຄົນນັ້ນແຫຼະ. ເພິ່ນກໍບອກຢູ່ເດ້ມື້ນັ້ນ ເພິ່ນວ່າຫຼັກເຈົ້າຢູ່ຫັ້ນ ຫຼັກເຈົ້າຢູ່ນີ້ເນາະ ເປັນຄົນລະເຄິ່ງ. ເຮັດຈັກປີແລ້ວສະ ສວນມັນເຈົ້າ ນ້ອງໃຈດີ? ແຕ່ກ່ອນນະເຮັດກັບຈຸງກັບບ້ານສະກີ ແລະ ພໍ່ນ້ອງລ້ຽງກຸງມີແຕ່ກ່ອນນະ. ຫ້າຄົນຕົງກັນ ດຽວນີ້ກະໄດ້ຜົວແລ້ວກະ ແບ່ງ ກັບລາວແບ່ງໃຫ້. ໂອ້ ແບ່ງກັນເຮັດ. ຈັກປີແລ້ວເຮັດມານີ້? 4-5 ປີແລ້ວ. ໂອ້ ປີແຕ່ຜູ້ໜຶ່ງລະລ້ານ ຜູ້ໜຶ່ງລະແສນ. ບາງເທື່ອຜູ້ໜຶ່ງລະແສນໜຶ່ງ. ໝົດ ບັດມັນກະ ສ່ວນມັນກະກວ້າງ ແຕ່ມັນຕາຍໝົດ. ແຕ່ມັນບໍ່ໄດ້ນາ. ເຮົາກໍເຮັດເອົາສ່ຳເຫື່ອສ່ຳແຮງເຮົາແຫຼະເນາະ. ໄດ້ 7-8 ລ້ານກະໝົດເບີກ ໄດ້ເທົ່ານັ້ນໝົດເບີກນັ້ນແຫຼະ. ໝົດເບີກແນວໃດ? ຖອດ. ອໍ ເພິ່ນຖອດດິນ ເພິ່ນໄຖດິນວ່າຊັ້ນຊະ ພີ່ນ້ອງເນາະ. ຈ້າງລົດໄຖ ເພິ່ນໄຖແຕ່ລະປີນີ້ຈັກເທົ່າໃດ? ປີໜຶ່ງກໍເບິດ ສະເພາະເບື້ອງນີ້ ປີໜຶ່ງສະເພາະເບື້ອງນັ້ນ. ໂດຍ ຂອງເຈົ້າເຮັດຢູ່ບ່ອນໃດກໍ ຢູ່ນີ້ ຫຼືວ່າຢູ່ທາງນີ້? ທາງນີ້ ເທິງນີ້. ອັນນີ້ບ່ອນທາງ ໃກ້ທາງເລີຍນີ້ເນາະ. ເອີ ໃກ້ທາງນີ້ ແຕ່ເບື້ອງນັ້ນ. ອໍ ເບື້ອງນັ້ນ. ທີ່ມີຫຼັກຮົ້ວຫັ້ນບໍ່? ເອີ. ໂອ້ ບໍ່ໄດ້ນ້ອຍ ເຮັດຜູ້ດຽວບໍ່ປີນີ້? ໂດຍ ຜູ້ດຽວ. ຫັ້ນເດ້ເນາະ ກໍເຮັດຊ່ຳຢູ່ຊ່ຳກິນນັ້ນແຫຼະພີ່ນ້ອງເນາະ ພໍໄດ້ລູກເຂົ້າໂຮງຮຽນ ພໍໄດ້ຕຸນໃຫ້ລູກຮ່ຳລູກຮຽນເນາະ. ຕອນລູກຊາຍໃຫຍ່ມານີ້ແຮງຄັກແລ້ວ ລູກຊາຍທາງນີ້ພີ່ນ້ອງເນາະ. ເນາະ ລູກຊາຍຍັງໃຊ້ເງິນເກັ່ງຊ່ຳທາງນີ້ນັ້ນ. ຊ່ວງນີ້ກໍບໍ່ໄດ້ໄປຫາເງິນໃສ ຄ່າລ້ຽງລູກເນາະ. ຮັບຈອບຮັບຈ້າງເຂົາກໍບໍ່ມີແລ້ວ ມີແຕ່ເຂົາຮັບຈ້າງເຮັດເຮືອນ. ອໍ ມີແຕ່ຜູ້ຊາຍເນາະ. ເອີ ກໍເສຍຫຍ້າໝອກເສຍຫຍ້າມັນໄປຫັ້ນແຫຼະເນາະ. ເຮັດວຽກເອງ ວຽກເຈົ້າຂອງເອງ. ຜູ້ແລຍາມຂຶ້ນມັນ ຜູ້ແລເພິ່ນຊິຈ້າງຢູ່ບັດນີ້ເນາະ. ເພິ່ນຈ້າງໄປຂຶ້ນມັນບໍ່ ຫຼືວ່າໄປຕັດມັນຊີ້ບໍ່? ໂດຍ ເຂົາຈ້າງ. ໂດຍ ແຕ່ຍາມນີ້ປູກ ຍາມນີ້ຢາກໄປຮັບຈ້າງເຂົາບໍ່ມີ. ໂດຍ ເພາະວ່າປູກມັນບໍ່ຍາກປານໃດເນາະ. ໂດຍ. ປູກມັນບໍ່ຍາກປານໃດພີ່ນ້ອງເນາະ. ໂອ້ ພໍ ຄັນໄປຮັບຈ້າງເຂົາໄດ້ກໍບໍ່ມີໃຜເອົາລູກກໍຄືເກົ່າ. ເພິ່ນບໍ່ຢູ່ບໍ່ນຳນ້ອງໃຈດີ? ໃຈດີກໍມັນໄປໂຮງຮຽນ. ນ້ອງໃຈດີເພິ່ນໄປໂຮງຮຽນ ປະໄວ້ນຳແມ່ເຖົ້າກໍບໍ່ໄດ້ເນາະ. ແມ່ເຖົ້າມາ ລາວກໍ ມັນບໍ່ຢາກຢູ່ກັບແມ່ເຖົ້າ ເຮັດວຽກເຂົາ ໂດຍ ເສຍຫຍ້າ. ບາງເທື່ອກໍແມ່ເຖົ້າ ແມ່ເຖົ້າຢາກເອົາລາວ ແຕ່ມັນໄຫ້. ຈັກປີແລ້ວຮະ? 3 ປີແລ້ວ. 3 ປີແລ້ວ. ໂດຍ ເດັກນ້ອຍ ໃຫຍ່ແລ້ວເດ້ 3 ປີ ທາງບ້ານນີ້ກໍໃຫຍ່ເຕີບແລ້ວ. ເອົາ ຖ້າເບິ່ງອີກປີໜຶ່ງພີ່ນ້ອງເນາະ ເຮົາຕ້ອງຫັດໃຫ້ເພິ່ນຢູ່ນຳຜູ້ອື່ນນຳເນາະ. ຖ້າວ່າເຮົາໃຫ້ເພິ່ນຢູ່ແຕ່ນຳເຮົາຫຼາຍ ມັນຕິດເຮົາແຫຼະ ມັນໄປໃສກໍບໍ່ໄດ້ເນາະ ໄຫ້ ມັນກໍທໍລະມານຈິດໃຈເຈົ້າຂອງ ເຫັນລູກໄຫ້ຫັ້ນນະ. ບັດນີ້ມັນແອບຕະຫຼອດ. ໂດຍ ເອົາເນາະ ສຸດແລ້ວແຕ່ວາສະໜາໃຜເພິ່ນພີ່ນ້ອງເນາະ ວ່າຊັ້ນຊະ. ເອົາ ມີແຕ່ວ່າດີໃຈເນາະ ຄັນວ່າຊ່າງເພິ່ນມານີ້ ບໍ່ມີແນວກິນໃຫ້ເພິ່ນເດ້. ຫາໜໍ່ໄມ້ໜໍ່ມັນໄປຊັ້ນແຫຼະເນາະ. ຈັກເຮັດກິນໄດ້ຢູ່ຕິ? ໄດ້ ໄດ້ຢູ່ເນາະ. ເຮັດກິນແຊບຢູ່ຕິ? ບໍ່ແຊບ. ຖ່ອມຕົນ ຖ່ອມຕົນພີ່ນ້ອງເນາະ ບໍ່ແຊບລາວວ່າ. ແຕ່ເຮົາກໍຍັງບໍ່ເຄີຍກິນຢູ່ເນາະ. ເຫັນແຕ່ເພິ່ນເອົາລູກເນາະ. ບາດນີ້ມີແຕ່ໃຫ້ເຈົ້າແຫຼະຫາຕຳບັກພິກແປ້ງນົວ ເຮັດຢູ່ເຮັດກິນ ຈາກເພິ່ນຢາກບໍ່ຢາກກໍເຮັດໄວ້ໃຫ້ເພິ່ນໃສ່ຖ້ວຍໄວ້ຈັກໜ້ອຍໜຶ່ງກໍຍັງດີ ວ່າຊັ້ນຊະເນາະ. ໃຫ້ເພິ່ນເບິ່ງນຳຊ່າງນຳ ນ້ຳໃນຫັ້ນແຫຼະ ຝາກແຕ່ນ້ຳແຕ່ໃນນຳເພິ່ນ ກໍທຳມະດາແລ້ວ ເຮົາເປັນເຈົ້າຂອງເຮືອນເລີຍເນາະ. ແຂກໄປໄກມາເຮົາກໍຕ້ອງອັນນັ້ນເພິ່ນເນາະ ຄືທາງບ້ານເຮົາວ່າຊັ້ນຊະເນາະ. ຂາດບໍ່ໄດ້ຄືນ້ຳຄືໃນນີ້ແຫຼະເນາະ. ເອົາ ມີແຕ່ລຸ້ນເບິ່ງນຳກັນຕື່ມອີກພີ່ນ້ອງເນາະ. ຂະໜາດບ້ານເດີພີ່ນ້ອງເດີ 5 ຄູນ 7 ເດີ 5 ຄູນ 7 ແມ່ນບໍ່ພີ່ນ້ອງ? 5 ຄູນ 7 ນີ້ແຫຼະເນາະ. ໂດຍ. ແມ່ນບໍ່ລະ? 5 ຄູນ 7 ເນາະ. ໂດຍ. 5 ແມັດຄູນ 7 ແມັດ ເກົ້າເສົາ 5 ຄູນ 7 ພີ່ນ້ອງເນາະ. ອະໄລເອື້ອຍ? ອະໄລກໍພໍດີບໍ່? ດຽວຊິຍ້າຍຂະຫຍັບໄປທາງນີ້ອີກໜ້ອຍໜຶ່ງເນາະ. ເຮືອນຄົວນີ້ເກັບໄວ້ ເກັບໄວ້ເຮັດເຮືອນຄົວເລີຍເນາະ. ເອົາໄມ້ແປ້ນພາກມາໃສ່ໃໝ່ ເຈາະຝາຂ້າງອອກເນາະ ຣີໂນເວດໃໝ່ ຍັງໄດ້ຢູ່. ພໍໄດ້ຝົນຕົກມາ ພໍໄດ້ພາກັນແລ່ນຂຶ້ນໄປຕຸ້ມໄປໂຮມກັນຢູ່ຫັ້ນ. ໂອ້ຍ ໜ້າຝົນຊ້ຳ ອຸ່ນຊຸຍໆ ເຮືອນຊ່ຳນີ້ເນາະ. ລຸ້ນເບິ່ງນຳກັນຕື່ມອີກເນາະ. ເອົາ ໄປແລ້ວພີ່ນ້ອງເນາະ. ທາງບ່າວເຜິ້ງກະມີແຕ່ເອົາພະນົມມືຂຶ້ນ ຝາກຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນ ແລະກະຜູ້ທີ່ຄອຍຊັບພອດເຈົ້າມາຕະຫຼອດເດີຫຼ້າເດີ ເດີເນາະ. ເອົາ ຂອບບຸນຂອບຄຸນຜູ້ໃຫຍ່ໃຈດີ. ບອກວ່າຫຍັງ? ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານນັ້ນແຫຼະເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ FC ທີ່ເບິ່ງຄລິບ ຂອບຄຸນໝົດທີມງານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸ ພີ່ນ້ອງເນາະ. ເອົາເນາະ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນເນາະ. ກໍລຸ້ນເບິ່ງນຳນ້ອງເພິ່ນຕື່ມອີກວ່າຊິເປັນແນວໃດເນາະ ມັນຊິບິດບໍ່ ມັນຊິຕົງບໍ່ ຫຼືແນວໃດເນາະ. ເອົາ ງາມແນ່ນອນພີ່ນ້ອງເນາະ ຊ່າງແຫຼ້ເພິ່ນ ແຫຼ້ ຈັກເພິ່ນຢູ່ບ້ານໃດພີ່ນ້ອງເນາະ. ຖ້າວ່າແຫຼ້ບ້ານດົງນີ້ທີ່ເຮົາເຄີຍເຮັດ ເພິ່ນຊິຖະໜັດເປັນງານປູນເນາະ ແຕ່ອັນນີ້ຊ່າງໄມ້ເພິ່ນເນາະ ທີ່ເຮັດບ້ານໜອງໄຊຫັ້ນແຫຼະ. ເອົາ ໄປແລ້ວພີ່ນ້ອງເນາະ ເວົ້າກັນຫຼາຍຢ່າງກັນຫ່າງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍລະອີກຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີ ຈ້າ.